FC ເພິ່ນກໍຖາມເຂົ້າມາພີ່ນ້ອງເນາະ ເພິ່ນວ່າ ສະຫຼຸບນີ້ເປັນຫຍັງກັນແທ້ ເພິ່ນວ່າພີ່ນ້ອງເນາະ ເພິ່ນວ່າສະຫຼຸບນີ້ເປັນເຮືອນບໍ່ ຄືວ່າເປັນຫ້ອງນ້ຳ ຄືວ່າຫ້ອງຄົວ ເພິ່ນວ່າເນາະ ງົງ ບາງຄົນ FC ເພິ່ນບໍ່ເຂົ້າໃຈຫັ້ນນະພີ່ນ້ອງເນາະ ເພາະວ່າເນາະ ນ້ອງພາໄຊເອີ້ນເຮືອນຫຼັງທີສອງພີ່ນ້ອງເນາະ ເພາະວ່າມັນກໍສ່ຳເຮືອນແຫຼະພີ່ນ້ອງເນາະ ສ່ຳກັນກັບເຮືອນໄມ້ໂຕນີ້ເລີຍ ເຜີໆໃຫຍ່ກວ່າຊ້ຳປະຈັກພີ່ນ້ອງເນາະ ແຕ່ວ່າເພິ່ນຄືຫຼັກໆທີ່ເພິ່ນເຮັດກໍຄືເຫັນຫ້ອງນ້ຳກັບຫ້ອງຄົວຕິດກັນເລີຍພີ່ນ້ອງເນາະ ກໍແລ້ວແຕ່ທາງແມ່ບົວຄຳກັບລຸງອາດເພິ່ນພີ່ນ້ອງເອີຍ ທີ່ວ່າເພິ່ນຊິແຍກກັນຢູ່ບໍ່ ຢູ່ຄົນລະຫຼັງບໍ່ ເພິ່ນຊິໃຫ້ແມ່ບົວຄຳບໍ່ມານອນຢູ່ເຮືອນດິນ ຄືວ່າລຸງອາດບໍ່ຊິມານອນຢູ່ເຮືອນດິນ ກໍແລ້ວແຕ່ເພິ່ນເລີຍພີ່ນ້ອງເນາະ ເພື່ອເພິ່ນຢາກນອນນຳກັນຢູ່ເທິງເຮືອນໄມ້ເຮືອນຫຼັງເກົ່າ ກໍແລ້ວແຕ່ພີ່ນ້ອງເນາະ ນີ້ກໍ ບໍ່ໄດ້ເລີຍ ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ ກິນເຂົ້າກັບໝາກມ່ວງ ກິນເຂົ້າກັບໝາກມ່ວງ ປີ້ງຊີ້ນແຫ້ງເບິດແລ້ວ? ຍັງຢູ່ ແຕ່ແຫ້ງໄວ້ກິນໄດ້ມື້ ຍອມກິນ ໝາກມ່ວງເອົາມາໃສ່ຍັງບໍ່ເບິດຢູ່ບໍ່ ໃສ່ໝາກມ່ວງ? ສົມມຸດວ່າເຮົາເຮັດຖຽງນີ້ ຄົນຖຽງນະ ເພິ່ນເອົາມາໃຫ້ໝາກດຽວເນາະ ແບບສະໄຕ ເພິ່ນເອົາມາໃຫ້ແຕ່ມື້ວານຢູ່ໝາກດຽວນີ້ ມັນບໍ່ມີບາດ ໃສ່ ເອົາເຜີມາໄວ້ໃຫ້ ຖ້າວ່າເຮົາເຮັດ ຢູ່ຜູ້ດຽວກໍມາຖົງດຽວ ກໍສ່ຳສອງຖົງພຸ້ນແຫຼະ ແມ່ນຖົງດຽວດອກ ກິນ ເຈາະລົງກ່ອນ ຂ້າກໍແຫ້ງຫຼັງແຜ່ນ ຍົກຂຶ້ນ ຍົກແລ້ວໄດ້ ມັນໄດ້ ຕົວນັ້ນນະບໍ່ເຈັບ ເຈັບ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເນາະພີ່ນ້ອງເນາະ ທີ່ເພິ່ນເຂົ້າໃຈໃນພາສາລາວພາສາໄທເຮົາ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວເນາະ ໂດຍມາພົບມາພໍ້ກັນນີ້ພີ່ນ້ອງເນາະ ນ້ອງພັດໄຊກະຫາກະມາແຕ່ໃສ່ບາດເນາະພີ່ນ້ອງເນາະ ໃສ່ບາດຢາດນ້ຳ ມື້ນີ້ກະວັນສິນໃຫຍ່ສິນດັບແດ່ພີ່ນ້ອງເອີຍ ກະເຂົ້າມາສວຍແດ່ພີ່ນ້ອງເນາະ ພໍດີວ່າໄປສົ່ງນ້ອງສາວຢູ່ຮ້ານເລີຍພີ່ນ້ອງເນາະ ແລ້ວຈັ່ງໄດ້ມາທາງບ້ານທາງເຮືອນຂອງລຸງອາດເພິ່ນອີກຄືເກົ່າ ມື້ນີ້ກະໄດ້ພີ່ນ້ອງເນາະ ມື້ນີ້ກະເຂົ້າມາຢ້ຽມຢາມເພິ່ນພີ່ນ້ອງເນາະ ທາງຫ້ອງນ້ຳຫ້ອງຄົວເພິ່ນກະມຸງພີ່ນ້ອງເນາະ ຖືວ່າມຸງແລ້ວພີ່ນ້ອງເອີຍ ວານນີ້ນ້ອງພັດໄຊເຂົ້າມາກະເພິ່ນຍັງບໍ່ທັນໄດ້ມຸງ ກຳລັງຕຽມໃສ່ຫຍັງແປ້ນດອກແປ້ນລົມບໍ່ພີ່ນ້ອງເນາະ ມື້ນີ້ກະມຸງແລ້ວພີ່ນ້ອງເອີຍ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງຈັກໜ້ອຍເນາະ FC ເພິ່ນກະຖາມເຂົ້າມາພີ່ນ້ອງເນາະ ເພິ່ນວ່າ ສະຫຼຸບນີ້ເປັນຫຍັງກັນແທ້ ເພິ່ນວ່າພີ່ນ້ອງເນາະ ເພິ່ນວ່າສະຫຼຸບນີ້ເປັນເຮືອນບໍ່ ຄືວ່າເປັນຫ້ອງນ້ຳ ຄືວ່າຫ້ອງຄົວ ເພິ່ນວ່າເນາະ ງົງ ບາງຄົນ FC ເພິ່ນບໍ່ເຂົ້າໃຈຫັ້ນນະພີ່ນ້ອງເນາະ ເພາະວ່າເນາະ ນ້ອງພັດໄຊເອີ້ນເຮືອນຫຼັງທີສອງພີ່ນ້ອງເນາະ ເພາະວ່າມັນກະສ່ຳເຮືອນແຫຼະພີ່ນ້ອງເນາະ ສ່ຳກັນກັບເຮືອນໄມ້ໂຕນີ້ເລີຍ ເຜີໆໃຫຍ່ກວ່າຊ້ຳປະຈັກພີ່ນ້ອງເນາະ ແຕ່ວ່າເພິ່ນຄືຫຼັກໆທີ່ເພິ່ນເຮັດກະຄືເຫັນຫ້ອງນ້ຳກັບຫ້ອງຄົວຕິດກັນເລີຍພີ່ນ້ອງເນາະ ກະແລ້ວແຕ່ທາງແມ່ບົວຄຳກັບລຸງອາດເພິ່ນພີ່ນ້ອງເອີຍ ທີ່ວ່າເພິ່ນຊິແຍກກັນຢູ່ບໍ່ ຢູ່ຄົນລະຫຼັງບໍ່ ເພິ່ນຊິໃຫ້ແມ່ບົວຄຳບໍ່ມານອນຢູ່ເຮືອນດິນ ຄືວ່າລຸງອາດບໍ່ຊິມານອນຢູ່ເຮືອນດິນ ກະແລ້ວແຕ່ເພິ່ນເລີຍພີ່ນ້ອງເນາະ ເພື່ອເພິ່ນຢາກນອນນຳກັນຢູ່ເທິງເຮືອນໄມ້ເຮືອນຫຼັງເກົ່າກະແລ້ວແຕ່ພີ່ນ້ອງເນາະ ນີ້ກະບໍ່ໄດ້ວ່າແນວໃດດອກພີ່ນ້ອງເອີຍ ຄືທາງເພິ່ນເຮັດໃຫ້ກະ ອັນນີ້ກະເວົ້າງ່າຍໆກະເປັນຫ້ອງຄົວກັບຫ້ອງນ້ຳພີ່ນ້ອງເນາະ ແຕ່ວ່າໄດ້ຍິນແມ່ບົວຄຳເພິ່ນວ່າ ຄະແນມແລ້ວ ແລ້ວເພິ່ນຊິລົງມານອນຢູ່ນີ້ຊື່ໆ ຄວາມໝາຍຫັ້ນນະພີ່ນ້ອງເນາະ ອັນນີ້ກະອະທິບາຍໃຫ້ FC ຄົນທີ່ບໍ່ເຂົ້າໃຈນະພີ່ນ້ອງເນາະ ເພິ່ນກະເຮັດ ແລ້ວແຕ່ເພິ່ນຊິມາຢູ່ຫັ້ນແຫຼະພີ່ນ້ອງເນາະ. ເພິ່ນຢາກລົງມານອນນຳກັນຢູ່ລຸ່ມ ກໍມານອນ ເພາະວ່າຢາກແຍກຢູ່ກັນຄົນລະຫຼັງກໍຢູ່ ມັນກໍສ່ຳເຮືອນອີກຫຼັງໜຶ່ງພີ່ນ້ອງເນາະ. ເວົ້າງ່າຍໆກໍເຮືອນນັ້ນແຫຼະພີ່ນ້ອງເນາະ ເຮືອນຊະພີ່ນ້ອງເອີຍ ເຮືອນຫຼັງທີສອງເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ນ້ອງພັດໄຊເຂົ້າມາກະທີມງານນະ ຢູທູບເບີເຮົາເຂົ້າມາຢ້ຽມຢາມລຸງອາດເພິ່ນພີ່ນ້ອງເນາະ. ວັນນີ້ກໍຄືວ່າເຫັນທາງອ້າຍຕຽງເຂົ້າມາບໍ່ພີ່ນ້ອງເນາະ ເຂົ້າມາຮອບຄ່ຳໆ ພີ່ນ້ອງເອີຍ. ນ້ອງພັດໄຊເພິ່ນບໍ່ໄດ້ເຂົ້າມາຮອບຄ່ຳວານນີ້ເນາະ ໄປວຽກພີ່ນ້ອງເນາະ ເຂົ້າໄປວຽກຢູ່ສະຫວັນຈົນຄ່ຳມືດ 8 ໂມງພີ່ນ້ອງເອີຍ ອອກມາວານນີ້ກໍໄດ້ເນາະ. ເລີຍບໍ່ໄດ້ມາເລີຍພີ່ນ້ອງເອີຍ. ໄປພີ່ນ້ອງ ດຽວກັບກ້ອງຫຼັງມາພີ່ນ້ອງເນາະ. ໂອ້ ເພິ່ນມຸງພີ່ນ້ອງເນາະ. ເພິ່ນເລີ່ມມຸງເລີ່ມຫຍັງແລ້ວພີ່ນ້ອງເອີຍ. ໂທ້ ລົດຫຼາຍອີ່ຫຼີມື້ນີ້ເນາະ. ໂທ້ ສະບາຍດີບ່າວນິວ. ເນາະ ມາແຕ່ດົນແລ້ວບໍ່? ກະບໍ່ດົນປານໃດ ກະໄດ້ຢູ່. ຮະ? ກະບໍ່ດົນປານໃດ. ບໍ່ດົນປານໃດ ໄດ້ຢູ່. ກະພໍສົມຄວນຢູ່ ບໍ່ດົນກະເນາະ. ຂ້ອຍງົງເລີຍ ຈັກຈະເວົ້າໄດ້ ບໍ່ດົນປານໃດ ໄດ້ຢູ່ຫວາ ໄດ້ຫຍັງແຫຼະ. ຮະ? ຂ້ອຍມາແຕ່ໃສ່ບາດ. ໂອ້ ຂ້ອຍບໍ່ຕື່ນສວຍດອກຂ້ອຍ. ກະຍັງຕື່ນສວຍ ຄືວ່າໄປສະຫວີດກັນໝົດຄືນ ຕື່ນສວຍຊັ້ນດອກ. ສະຫວີດຫຍັງ? ເຈົ້າບໍ່ ຄືວ່າເຫັນໄປກິນໝູກະທະ ເຫັນອັນ ໄປກັບອັນເອື້ອຍບໍ່ນະ? ຂ້ອຍເຫັນເຈົ້າ ເອື້ອຍກັບຜູ້ສາວ ຄືວ່າລິມໄປຫາເລາະຊື້ຫຼັກເສົາມື້ວານນີ້ພີ່ນ້ອງເອີຍ. ມີຈ້ອຍ ຊື້ຫຼັກເສົາໃຫ້ໃຜນະ? ໃຫ້ແມ່ນາງເພິ່ນ ແມ່ຕູ້ນາງເພິ່ນພີ່ນ້ອງ. ໃຜແມ່ຕູ້ນາງ? ເສົາຊິເຮັດເຮືອນນີ້? ແມ່ນ. ອໍ ຊິເຮັດຖຽງ ເສົາໄມ້. ອໍ ຊິເຮັດຊ່ຳ ໜ້າຈະຊ່ຳລຸງອາດນີ້ແຫຼະ ຫຼືວ່ານ້ອຍກວ່າລຸງອາດໜ້ອຍໜຶ່ງແຫຼະພີ່ນ້ອງເອີຍເນາະ. ແມ່ຕູ້ອັນນະຫາບໍ່ ທີ່ວ່າລາວຢູ່ອັນນະຫະ? ທີ່ວ່າເຄສທີ່ໄອ້ດີເຄີຍຊ່ອຍ 2 ປີກ່ອນເດ້. ແມ່ຕູ້ນາງທີ່ວ່າຢູ່ກັບລູກຊາຍຫັ້ນບໍ່? ແມ່ນໆໆ. ເຈົ້າເຂົ້າໄປແລ້ວບໍ່? ໂດຍ ຍັງບໍ່ເຄີຍເຂົ້າຈັກເທື່ອແລ້ວ. ໄປບໍ່? ມື້ນີ້ບໍ່? ດຽວຟັງເບິ່ງກ່ອນ ຄັນແລ້ວວຽກກ່ອນ ຍັງຊິອອກໄປຫຼັກ 3 ຢູ່ ໄປວຽກກ່ອນ ມາພຸ້ນແຫຼະ. ໂດຍໆ. ແລ້ວຈະຖ່າຍແລ້ວລະບໍ່ນີ້? ແລ້ວແລ້ວ. ໂອເຄ ໂອເຄຊະ ດຽວຂ້ອຍເຂົ້າໄປຫາເພິ່ນກ່ອນ. ໂດຍ ຮະ ເນາະ ມາ ພີ່ນ້ອງເນາະ ທາງນັ້ນເພິ່ນແລ້ວແລ້ວບໍ່ ພີ່ນ້ອງເນາະ? 7 ປີແລ້ວ. ເຈົ້າຫະ ແລ້ວລະບໍ່? ແລ້ວແລ້ວ. ໂດຍ ສະບາຍດີເດີ. ໂດຍ ມາບໍ່? ໂດຍ ນາໄດ້ຫຼັງກັນຫັ້ນແຫຼະ. ເອົາຕາມສະບາຍ. ໂດຍ ໂດຍ. ທາງໃນສາວກຳລັງເຮັດວຽກເຮັດງານ. ສະບາຍດີ. ໂດຍ. ຫາກໍມາບໍ່? ແມ່ນ ນາໄລ່ຫຼັງກັນຫັ້ນແຫຼະ. ໄລ່ຫຼັງກັນມາເນາະ. ໂດຍ ດຽວເຂົ້າມາຫາທາງເພິ່ນກ່ອນເນາະ. ລືມເລີຍ ຊື້ເພີ່ມໃຫ້ລາວ ເພິ່ນລືມ ພີ່ນ້ອງເນາະ. ອອກເມືອແລ້ວບໍ່ບາດນີ້? ອໍ ວາງກັນແລ້ວ. ນີ້ກໍຖ່າຍຄລິບນີ້ກໍອອກເມືອກັນແລ້ວນີ້. ບ່າວນິວໄປໃສ ບ່າວນິວ? ເຈົ້າຊິໄປໃສເຈົ້າຫະ? ໂອ້ໂຕ ໂຕ ໂອ້ ເກີດໄດ້ຊັອດເດັດ ເກີດຄາຊີ. ພີ່ນ້ອງເນາະ ມາບັດນີ້ ຖືວ່າກໍ່ກະຖືວ່າແລ້ວລຽບຮ້ອຍກໍ່ເນາະ. ຫາກໍກໍ່ໝາດໆ ມື້ເຊົ້ານີ້ໄປຈັກກໍ່ນີ້ ຫາກໍແລ້ວແມ່ນບໍ່? ຄືວ່າເພິ່ນກໍ່ແຕ່ວານນີ້ ຫາກໍກໍ່ ພີ່ນ້ອງເບິ່ງປູນຍັງບໍ່ທັນແຫ້ງຊ້ຳນະ. ເທີ ມາຫາ ສະບາຍດີເດີ. ໂດຍ ສະບາຍດີລຸງອາດ. ໄດ້ມື້ນີ້ຄົນເຂົ້າມາຫາຫຼາຍບໍ່? ສີ່ຄົນນີ້ແຫຼະ. ໄປແລ້ວກໍສາວມຸກດາ ສາວນວນ. ຈື່ເບິດຊື່ເນາະ. ຈື່ແລ້ວ. ມີພະຄຸນ ມີຈື່ເບິດທຸກທ່ານ ລືມເພິ່ນບໍ່ໄດ້ເລີຍ. ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ ກິນເຂົ້າກັບໝາກມ່ວງ. ກິນເຂົ້າກັບໝາກມ່ວງ. ເປັນຊີ້ນແຫ້ງເບິດແຫຼະ? ຍັງ ແຕ່ແພງໄວ້ກິນໄດ້ມື້. ຍອມກິນ. ໝາກມ່ວງເອົາມາໃຊ້ຍັງບໍ່ເບິດຢູ່ວ່າ ສາໝາກມ່ວງ. ສົມມຸດວ່າເຮົາເຮັດຖຽງນີ້ ຄົນຖຽງນະ ເພິ່ນເອົາມາໃຫ້ໝາກດຽວເນາະ. ແບບສະໄຕ ເພິ່ນເອົາມາໃຫ້ແຕ່ມື້ວານຢູ່ໝາກດຽວນີ້. ມັນບໍ່ມີ ຊະ ເອົາເຝີມາໄວ້ໃຫ້. ຢູ່ຜູ້ດຽວກໍມາຖົງດຽວ ກໍທຳສອງຖົງພຸ້ນແຫຼະ ບໍ່ແມ່ນຖົງດຽວດອກ ກິນສອງເທື່ອພຸ້ນແຫຼະ ຄະແນນວ່ານັ້ນ ຄະແນນວ່າກິນກໍສອງຄົນກິນ ພີ່ນ້ອງເນາະ ແບ່ງກັນກໍໄດ້. ຂໍຫົວໄປກ່ອນເດີ. ໂດຍ ໂດຍ. ເຈົ້າຍັງມານີ້ ເຮົາເອົາຕ່ຳ ເຮົາກະເຮົາຈະເອົາສ່ຳໃດ? ສົມມຸດໄມ້ຕໍ່ຂຶ້ນນີ້ນະ ເອົາໄມ້ໜ້າ 15 ໃສ່ກໍໄດ້ຕິເນາະ ເຮັດຖຽງຊື່ໆ ສ່ຳນີ້ນະ ຖຽງນ້ອຍກວ່ານີ້ໜ້ອຍໜຶ່ງບໍ່ ຫຼືສ່ຳນີ້ແຫຼະ? ໜ້າ 15 ເດ້. ບໍ່ ແບບໜ້າ 15 ໄປແປຫັ້ນນະ. ຍັງບໍ່ນິວຊິເຮັດເຮືອນບໍ່? ບໍ່ ອັນວາງແຜນແມ່ນວ່າຊິເຮັດເຮືອນ ເອົາຂ້າງ ກັບອັນຜູ້ສາວຫະ? ບໍ່ ເຮັດເຮືອນຫໍ ອັນ ເຮັດເຮືອນຫໍ ບ່າວລີມີງົບມາເຮັດອັນເຮືອນແມ່ຕູ້ນາງ. ອໍ ຄືໄດ້ວ່າບ່າວນິວຊິມາເຮັດເຮືອນຫໍຊະດອກ ຖາມເຮັດເຮືອນຫໍ. ບໍ່ ຖາມຊ່າງເພິ່ນວ່າຊິເຮັດໄດ້ບໍ່ແນວນັ້ນນະ. ເພິ່ນກັບອ້າຍລີວ່າຊິເອົາເສົາປູນທາງລຸ່ມ ແລ້ວທາງເທິງເປັນເສົາໄມ້ນະ. ເຮັດສອງຊັ້ນ. ແມ່ນ. ອໍ ເຮັດບໍ່ສູງກໍ ມັນກໍໄດ້ຫັ້ນແຫຼ້ວ ຊິເປັນຫຍັງ? ປູນຊັ້ນໆ ສ່ຳນີ້ທີ່ເຂົາ ແປ້ນເຮົາມາ. ໄມ້ແປ້ນເຮົາຫະ ແປ້ນແນວຫັ້ນນະ. ເພາະວ່າຊິຫາໄມ້ຊຸດລຳໜຶ່ງກໍບໍ່ມີນະ. ໄດ້ ເລື່ອງໄດ້ ເຂົາເຮັດຢູ່. ບໍ່ ມັນເອົາມາກັດ. ເມື່ອກີ້ນີ້ມີຄົນໂທມາພີ່ນ້ອງເນາະ ວ່າທາງໜ້າວ່າຊິເອົາຊັອດເດັດໃຫ້ກິນນີ້ເນາະ ບໍ່ທັນຊ້ຳ. ໂອ້ຍ ເອົາ ມາເບິ່ງທາງຊ່າງຕໍ່ບາດນີ້ພີ່ນ້ອງເອີຍເນາະ. ລົດບໍ່ຕຽງ ເພິ່ນໃສ່ຢາງຫັ້ນນະເດ້ ເພິ່ນໃສ່ຢາງບໍ່ລຸຍເດ້ ມາຄາບາດນີ້. ລົດບໍ່ຕຽງມາຫາແລ້ວບາດນີ້. ແມ່ນ. ມັນເຂົ້າມາຕອນແລງບໍ່? ຕອນຄ່ຳໆ ບໍ່ໄດ້ວ່າແລງນະ ຄ່ຳໆນະ. ອໍ ມາຜູ້ດຽວເພິ່ນ. ໂດຍ. ພີ່ນ້ອງເອີຍ ເພິ່ນມຸງແຕ່ມື້ວານນີ້ພຸ້ນຕິລຸງອາດ? ໂດຍ. ພີ່ນ້ອງເອີຍ ກະເບື້ອງເຮົາພໍຢູ່ບໍ່? ຄືຊິເບິດແຫຼະ. ເອົາເພື່ອກະເບື້ອງເກົ່າໃສ່. ກະເບື້ອງເກົ່າ ເພິ່ນເອົາກະເບື້ອງເກົ່າເລີຍບໍ່? ໂດຍ. ໂອ້ ເອົາເລື່ອງເອົາຕົວມັນໃຊ້ໄດ້ຫັ້ນແຫຼະເນາະ. ຢູ່ພີ້ ກະເບື້ອງໃໝ່ບໍ່ແລ້ວຊ້ຳບໍ່ ຂ້າງໜຶ່ງກະ? ພໍຢູ່. ພໍຢູ່. ຂາດໜ້ອຍດຽວເດ້. ເບິ່ງພີ່ນ້ອງ ພາເບິ່ງທາງນີ້ ໂອ້ ເລືອກໄວ້ຮຽບຮ້ອຍເນາະ. ຍັງບໍ່ໄດ້ເລືອກເລີຍ. ຍັງບໍ່? ກໍເລີຍວ່າເລືອກໄວ້ເລີຍ. ນີ້ພີ່ນ້ອງ ຊິຂຶ້ນຖ່າຍພີ່ນ້ອງເບິ່ງກໍບໍ່ກ້າຂຶ້ນບັດນີ້ພີ່ນ້ອງ ຄືວ່າມັນສູງໆຂຶ້ນກວ່າເກົ່າບໍ່ວະ ຄືວ່າສ່ຳເກົ່າ. ບໍ່ຂຶ້ນກໍຢ່າ ແຕ່ມັນບໍ່ໜາ ບໍ່ເຫັນໜາແລ້ວບໍ່ຢາກເຮັດເທື່ອ. ຢ້ານເນາະ. ໂດຍ. ເບິ່ງຢູ່ທາງລຸ່ມເອົາພີ່ນ້ອງເອີຍ. ມັນບໍ່ແໜ້ນໜາແລ້ວບໍ່ຢາກໃຫ້ຂຶ້ນນະ. ເຮົາຊິຂຶ້ນຖ່າຍໃຫ້ FC ເພິ່ນນີ້ແຫຼະເບິ່ງ ເບິ່ງທາງລຸ່ມເອົາຊະພີ່ນ້ອງເນາະມື້ນີ້. ສະບາຍດີເດີ ສະບາຍດີເດີ. ພີ່ນ້ອງເອີຍ ຫຼາຍຄົນເຂົ້າມາຢ້ຽມດີເນາະ ພໍໄດ້ອັນຖ່າຍໃຫ້ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນເນາະ. ຕອນນີ້ງົບກໍຍັງຂາດຫຍັງລຸງອາດ? ຂາດປູນແດງ ຂາດຊາຍ ແລ້ວກໍຂາດອັນພັບ ເອີ ຂາດແປ້ນກວນ. ອັນມາຊາລາບໍ່? ໂດຍ. ຍັງຫຼາຍຢ່າງເດ້ຊັ້ນນີ້ເນາະ. ໂດຍ. ໄມເຊລາ ປູນ ຊາຍ. ໂດຍ. ແລ້ວກໍຍັງອີກເກາະ? ປູນ. ໄມ ມ້ສະຫຼາ ປູນ ຊາຍ ແລ້ວກະ ຫີນນີ້ຄືຊິພໍຢູ່ ຫີນເທນີ້ ພໍແລ້ວ ບານພັບປະຕູ ເນາະ ບານພັບ ບານພັບຂອງຢ້ຽມ ໂອ້ ບານພັບ ແລ້ວກໍກອນຫັ້ນແຫຼະເນາະ ທຸກອຸປະກອນ ພີ່ນ້ອງເອີຍ ຂອງຢ້ຽມ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນໃນຄລິບນ້ອງພັດໄຊ ພີ່ນ້ອງເນາະ ເພິ່ນຢາກຊ່ອຍເຫຼືອກະຕິດຕໍ່ມາໄດ້ ພີ່ນ້ອງເນາະ ວ່າຊິຊ່ອງທາງໃດກໍໄດ້ ພີ່ນ້ອງເນາະ ທີ່ວ່າເພິ່ນເຂົ້າມາຫາທາງລຸງອາດນີ້ແຫຼະ ພີ່ນ້ອງເອີຍເນາະ ກໍແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນຊິໄວ້ເນື້ອເຊື່ອໃຈໃຜເນາະ ໂດຍ ຝາກມາທາງໃດກໍໄດ້ ພີ່ນ້ອງເອີຍ ໂດຍ ເຂົ້າມາຮົ່ມພີ້ ມັນແດດ ຢືນຕາກແດດ ກຳລັງໃສ່ແປ້ນລົມ ພີ່ນ້ອງເນາະ ເບິ່ງ ເອົາມາໃສ່ ພາພີ່ນ້ອງມາເບິ່ງ ເລາະເບິ່ງ ຫຼັງນີ້ເນາະ ແລ້ວຮຽບຮ້ອຍບໍ່ພີ່ນ້ອງ ແລ້ວແລ້ວບໍ່ ຕົວຍັງ ເບິ່ງ ເບິ່ງ ນີ້ພີ່ນ້ອງເນາະ ຖືວ່າມຸງຂ້າງນີ້ໃກ້ຈະສຳເລັດແລ້ວເນາະພີ່ນ້ອງເນາະ. ເຫັນຢູ່ບໍ່ພີ່ນ້ອງເນາະ? ເອົາຊະພີ່ນ້ອງເອີຍ ອອກມາຍັງ ເອົາ ອີກແລ້ວອອກມາ. ແປ້ນລົມແຕ່ງ. ໂອ້ ຊ່າງບໍ່ແດດເລີຍເນາະ ໝວກກໍບໍ່ໃສ່ ຊ່າງນີ້. ຂ້າມພຸ້ນ ຂ້າມປາຍມັນພຸ້ນ ເອົາງ່າມຕະປູຕີ ຂ້າມຍາວຊົນຫົວໄມ້ຕິ. ເຈາະລົງກ່ອນ ຂ້າໄປແຫ້ງຫຼັງແຜ່ນ. ຍົກຂຶ້ນ ຍົກແລ້ວເດ້ ມັນແປ້ນຕົວນັ້ນນະບໍ່ເຈັບ. ເຈັບ. ຕົວນີ້ກ່ອນ ບໍ່ຢາກລິບ ລິບ ໃສ່ແປ້ນລົມແລ້ວກໍມຸງຕໍ່ພີ່ນ້ອງເນາະ ມຸງຕໍ່ບໍ່ ຄືວ່າເພິ່ນຍັງບໍ່ໄດ້ເອົາກະເບື້ອງມາຕັດບໍ່? ຈັກນຳເພິ່ນ ເພິ່ນຊິມຸງເລີຍ ແລ້ວເພິ່ນບໍ່ຕັດເລີຍ. ອໍ ອັນນັ້ນເພິ່ນເອົາແກ່ກະເບື້ອງມາຕັດອີກຊະເນາະ. ແກ່ກະເບື້ອງມາຕັດກໍມື້ອື່ນກໍຊິໄດ້ມຸງ. ຕ້ອງໃຊ້ເວລາອີກຕັດເນາະ ເພື່ອຕັດເພື່ອແກ່ເນາະ ມັນບໍ່ໃຊ້ເວລາດອກ ເຮົາແກ່. ແກ່ເມື່ອແລ້ວກໍແກ່ມາອີກບັດນີ້. ໂດຍ. ຂຶ້ນໃສ່. ເອົາ ສະພີ່ນ້ອງເນາະ ຖ້າຄລິບນີ້ກໍຄືຊິປະມານນີ້ແຫຼະພີ່ນ້ອງເນາະ ກໍອັບເດດໃຫ້ພີ່ນ້ອງເບິ່ງກ່ອນ ຄ່າວໆປະມານນີ້ພີ່ນ້ອງເນາະ ເຮືອນລຸງອາດກໍໄດ້ ຖືວ່າລ່າສຸດນີ້ກໍແລ້ວແລ້ວບໍ່ລຸງອາດ ຂ້າງນັ້ນນະ? ແລ້ວ ແລ້ວຮຽບຮ້ອຍເນາະ ແລ້ວຂ້າງໜຶ່ງເນາະ ຍັງຂ້າງໜຶ່ງພີ່ນ້ອງເອີຍ ບາດນີ້ ທາງເບິ່ງມື້ນີ້ຊິແລ້ວບໍ່ ຄືວ່າມື້ນີ້ມື້ອື່ນ ເບິ່ງນຳກັນພີ່ນ້ອງເອີຍ ແຕ່ລະຂັ້ນຕອນເນາະ. ເອົາ ສາວກັບກໍໄດ້ບັດນີ້ລຸງອາດເດີ ສະບາຍດີເດີ ສະບາຍດີເດີ ໂດຍ. ໄປພີ່ນ້ອງເນາະ ສຳລັບຄລິບນີ້ກໍອັບເດດພີ່ນ້ອງເບິ່ງເນາະ ແລ້ວກໍຕອບຄຳຖາມ FC ພີ່ນ້ອງທີ່ເພິ່ນວ່າບໍ່ເຂົ້າໃຈຫັ້ນພີ່ນ້ອງເນາະ. ຄືເຮືອນຫຼັງນີ້ກໍຊິວ່າເຮືອນກໍວ່າໄດ້ພີ່ນ້ອງ ຊິວ່າຫ້ອງນ້ຳຫ້ອງຄົວກໍວ່າໄດ້ພີ່ນ້ອງເອີຍ. ໂອເຄ ພີ່ນ້ອງ ສຳລັບຄລິບນີ້ຂໍລາໄປກ່ອນແລ້ວ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງວັນໄຊຈົນຈົບເນາະ. ເອົາ ພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ກົດໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈນ້ອງວັນໄຊແດ່ ພີ່ນ້ອງເອີຍ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.